ດ້ມີການເປີດຂະບວນການການສົ່ງອອກ, ສົ່ງຜ່ານພືດ, ຜະລິດຕະພັນພືດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ເພື່ອເປັນການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ຜົນປະໂຫຍດຂອງສອງຊາດລາວ ແລະ ກຳປູເຈຍ, ຜັນຂະຫຍາຍຈັດຕັ້ງປະຕິບັດແຜນຍຸດທະສາດຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ເຊິ່ງໄດ້ມີການຈັດຂຶ້ນໃນວັນທີ 22 ມິຖຸນາ ທີ່ສະຖານທີ່ທ່າບົກທ່ານາແລ້ງ. ພິທີເປີດຂະບວນການສົ່ງອອກສົ່ງຜ່ານພືດ, ຜະລິດຕະພັນພືດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ. ຝ່າຍລາວເຂົ້າຮ່ວມມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ຝ່າຍລາຊະອານາຈັກກຳປູເຈຍເຂົ້າຮ່ວມມີທ່ານ ດິດ ທີນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ປະມົງແຫ່ງລາຊະອານາຈັກກຳປູເຈຍ, ທ່ານເອກອັກຄະລັດຖະທູດແຫ່ງລາຊະອານາຈັກກຳປູເຈຍປະຈຳລາວ, ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ຮູ້ວ່າ ການເປີດຂະບວນການສົ່ງອອກ ສົ່ງຜ່ານພືດ, ຜະລິດຕະພັນພືດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກກຳປູເຈຍຄັ້ງນີ້ ເພື່ອເປັນການເຊື່ອມຈອດເຊື່ອມໂຍງກັບພາກພື້ນ ເພື່ອຜົນປະໂຫຍດຂອງສອງຊາດລາວ-ກຳປູເຈຍ, ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດຍຸດທະສາດຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ແຜນຍຸດທະສາດກົມປູກຝັງ ແລະ ແຜນວາລະແຫ່ງຊາດ ໃຫ້ສຳເລັດຜົນຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ໂດຍສະເພາະແມ່ນການແກ້ໄຂບັນຫາທາງດ້ານເສດຖະກິດທີ່ຕິດພັນກັບຂະແໜງການກະສິກຳ ແລະ ສິ່ງແວດລ້ອມ ເວົ້າລວມ, ເວົ້າສະເພາະແມ່ນຂະແໜງການປູກຝັງໃນໄລຍະ 5 ປີຜ່ານມາ 2021 ຫາ 2025 ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ປະເຊີນກັບສິ່ງທ້າທາຍຫຼາຍດ້ານ ຈາກທາງພາກພື້ນ ແລະ ສາກົນ, ໂດຍສະເພາະແມ່ນການຜັນຜວນຂອງສະພາບເສດຖະກິດໂລກ ເຮັດໃຫ້ການສົ່ງອອກພືດ ແລະ ຜະລິດຕະພັນພືດ 5,195 ລ້ານໂດລາສະຫະລັດ ຫຼື 1,039 ລ້ານໂດລາຕໍ່ປີ. ໃນປີ 2025 ບັນລຸການສົ່ງອອກໄດ້ 1.8 ຕື້. ສຳລັບການສົ່ງອອກລາຊະອານາຈັກກຳປູເຈຍຄັ້ງນີ້ ແມ່ນເປັນຂີດໝາຍໃໝ່ຂອງພັກ ແລະ ລັດຖະບານລາວ ກ່ຽວກັບການຫັນເປັນປະເທດທີ່ບໍ່ມີຊາຍແດນຕິດກັບທະເລ, ຫັນເອົາທ່າແຮງທີ່ຕັ້ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຊື່ອມໂຍງກັບພາກພື້ນ ແລະ ສາກົນ. ສອງກະຊວງລາວ-ກຳປູເຈຍ ໄດ້ດຳເນີນການເຈລະຈາການສົ່ງອອກ ສົ່ງຜ່ານພືດໃນຕົ້ນປີ 2026 ນີ້ ຈຳນວນ 66 ພືດ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ແລະ ສອດຄ່ອງກັບເງື່ອນໄຂຂອງການສົ່ງອອກ, ສົ່ງຜ່ານດ້ານສຸຂານາໄມພືດຢ່າງຖືກຕ້ອງຕາມທຸກຂັ້ນຕອນ. ຜ່ານມາ, ສອງຝ່າຍໄດ້ມີການຄ້າຂາຍຕາມຊາຍແດນໄດ້ຫຼາຍພືດ, ມີຈຳນວນປະມານ 3,671 ໂຕນ, ມູນຄ່າ 4 ລ້ານກວ່າໂດລາສະຫະລັດ. ສຳລັບການຮ່ວມມືກັບລາຊະອານາຈັກກຳປູເຈຍ ໃນການຜັນຂະຫຍາຍສັນຍາຮ່ວມມືຂອງສອງປະເທດ ແລະ ກອງປະຊຸມຂັ້ນກົມ, ຂັ້ນວິຊາການ ໄດ້ດຳເນີນທັງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລົງພື້ນທີ່ຕົວຈິງຢູ່ລາຊະອານາຈັກກຳປູເຈຍ ເພື່ອປຶກສາຫາລື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ໃຫ້ເປັນຂະບວນຟົດຟື້ນ ແລະ ມີປະສິດທິຜົນສູງ, ໂດຍສະເພາະໄດ້ບັນລຸການລົງນາມໃນຂໍ້ກຳນົດເງື່ອນໄຂດ້ານສຸຂານາໄມພືດລະຫວ່າງສອງຝ່າຍຈຳນວນ 12 ລາຍການ. ໃນນີ້ມີຫົກຂໍ້ກຳນົດເງື່ອນໄຂດ້ານສຸຂານາໄມພືດ ສຳລັບການຂົນສົ່ງຜ່ານໝາກຖົ່ວລຽນ, ໝາກລຳໄຍ, ໝາກກ້ວຍ, ໝາກມ່ວງ, ເຂົ້າສານ ແລະ ມັນຕົ້ນ ຈາກລາຊະອານາຈັກກຳປູເຈຍໄປຍັງສາທາລະນະລັດປະຊາຊົນຈີນ. ໄປຄຽງຄູ່ກັນນັ້ນ, ຄວາມເຂັ້ມງວດດ້ານສຸຂານາໄມພືດ ແມ່ນພັນທະສາກົນທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນພາຄີຮັບປະກັນຄວາມເຊື່ອໝັ້ນເຊື່ອຖືຂອງປະເທດປາຍທາງ ເພື່ອສະກັດກັ້ນການແຜ່ລະບາດຂອງສັດຕູພືດຈາກຜົນຜະລິດ, ຈາກການຂົນສົ່ງ ແລະ ຈາກການຕິດແປດໃນສະພາບແວດລ້ອມອື່ນໆ.